າຕິດຕາມຮັບຊົມພາບບັນຍາກາດຂອງພິທີໂຮມຊຸມນຸມສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ໃນຕອນເຊົ້າຂອງມື້ນີ້ ມີຄວາມຄຶກຄຶ້ມ ແລະ ມີຄວາມໝາຍທາງດ້ານປະຫວັດສາດການປະຕິວັດ. ຕິດຕາມໄດ້ຈາກເອກະສັນ ທິບປະຈັກ ລາຍງານຈາກຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ໃນການໂຮມຊຸມນຸມໃຫຍ່ສະເຫຼີມສະຫຼອງ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ ປີ 1955 ຫາ 22 ມີນາ ປີ 2025 ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ໂດຍມີການນຳພັກລັດ, ອະດີດການນຳພັກລັດ, ທູຕານຸທູດ, ນັກຮຽນນັກສຶກສາ ແລະ ມວນຊົນນະຄອນຫຼວງວຽງຈັນເຂົ້າຮ່ວມ. ເຊິ່ງໃນງານໂຮມຊຸມນຸມ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ ໄດ້ຂຶ້ນກ່າວສຸນທອນພົດ, ໂດຍໄດ້ຍົກໃຫ້ເຫັນມູນເຊື້ອການເຕີບໃຫຍ່ຂະຫຍາຍຕົວ ນັບຕັ້ງແຕ່ມື້ສ້າງຕັ້ງຈົນມາເຖິງປັດຈຸບັນ ໃນວັນທີ 22 ມີນາ ປີ 1955 ຢູ່ປະເທດເຮົາ, ຢູ່ດິນແດນອັນແສນຮັກຂອງປະຊາຊົນລາວເຮົາ ໄດ້ມີເຫດການປະຫວັດສາດທີ່ສຳຄັນຍິ່ງ. ເຫດການໜຶ່ງເກີດຂຶ້ນນັ້ນ ຄືການກຳເນີດຂອງພັກປະຊາຊົນປະຕິວັດລາວ. ການກຳເນີດຂອງພັກການເມືອງຂອງຊາດເຮົາຂຶ້ນຄັ້ງນີ້ ເຖິງຈະເປັນພັກການເມືອງທີ່ຍັງອ່ອນນ້ອຍ ທີ່ຫາກໍສ້າງຕັ້ງຂຶ້ນ, ແຕ່ມັນໄດ້ກາຍເປັນການເລີ່ມຕົ້ນຂອງທວນໄຟທີ່ມີແສງສະຫວ່າງອັນສັກສິດ, ຊຶ່ງໄດ້ແຜ່ກະຈາຍອອກໃຫ້ກາຍເປັນທວນໄຟແຫ່ງການສ້າງບາດລ້ຽວປະຫວັດສາດ, ເປັນຂີດໝາຍສຳຄັນຍິ່ງຂອງວິວັດທະນາການ ການກ້າວສູ່ຂະບວນການຕໍ່ສູ້ປະຕິວັດຂອງຊາດ ແລະ ຂອງປະຊາຊົນລາວເຮົາ, ຈຶ່ງເປັນຊາດທີ່ໄດ້ເຄີຍຈົມຢູ່ໃນແອກປົກຄອງຂອງຕ່າງຊາດ ແລະ ລະບອບການປົກຄອງທີ່ເຕັມໄປດ້ວຍຄວາມກົດຂີ່ຂົ່ມເຫງມາເປັນເວລານັບພັນໆປີ. ການທີ່ຊາດເຮົາໄດ້ກຳເນີດພັກປະຊາຊົນລາວຂຶ້ນມາ ທີ່ເປັນພັກການເມືອງປະຕິວັດທີ່ຍຶດໝັ້ນລັດທິມາກເລນິນ, ເປັນການຈັດຕັ້ງການເມືອງ, ເປັນຕົວແທນທີ່ຈົງຮັກພັກດີຢ່າງແທ້ຈິງຂອງປະຊາຊົນລາວ, ຜູ້ສືບທອດພາລະກິດອັນສະຫງ່າງາມຂອງພັກຄອມມູນິດອິນໂດຈີນ ທີ່ສ້າງຕັ້ງຂຶ້ນໂດຍປະທານໂຮຈິມິງ ຜູ້ຍິ່ງໃຫຍ່ ນັບແຕ່ປີ 1930 ນັ້ນ, ພັກປະຊາຊົນລາວເປັນພັກທີ່ເຕັມໄປດ້ວຍອຸດົມການ, ແນວທາງການເມືອງທີ່ເດັດດ່ຽວ, ນຳພາຕໍ່ສູ້ປະຕິວັດອັນຖືກຕ້ອງ ເພື່ອນຳພາຂະບວນການຮັກຊາດ, ຂະບວນການຕໍ່ສູ້ຂອງປະຊາຊົນລາວທີ່ໄດ້ເກີດມີມາແລ້ວ, ແຕ່ເປັນຂະບວນການຮັກຊາດທີ່ຍັງກະແຈກກະຈາຍ, ເກີດຂຶ້ນດ້ວຍນ້ຳໃຈຮັກຊາດ, ຄຽດແຄ້ນການກົດຂີ່ຂູດຮີດທີ່ນຳໂດຍເຈົ້າກົກເຈົ້າເຫຼົ່າຢູ່ໃນປະເທດເຮົາໃນເວລານັ້ນ. ເມື່ອມີການກຳເນີດຂອງພັກປະຊາຊົນລາວຂຶ້ນ, ພ້ອມກັບໂຄງການການເມືອງສະບັບທຳອິດທີ່ກຳນົດນະໂຍບາຍໃໝ່, ທິດທາງ ແລະ ບາດກ້າວເດີນຂອງການຕໍ່ສູ້ປະຕິວັດແບບໃໝ່, ພັກໄດ້ກາຍເປັນຄັນທຸງ ແລະ ທວນໄຟເຍືອງທາງອັນສະຫວ່າງໄສວໃຫ້ແກ່ຂະບວນການປະຕິວັດ ແລະ ການຕໍ່ສູ້ກູ້ຊາດຂອງປະຊາຊົນລາວເຮົາ. ນັບແຕ່ນັ້ນມາ, ພາຍໃຕ້ການນຳພາຂອງພັກປະຊາຊົນລາວ, ຕໍ່ມາກາຍເປັນພັກປະຊາຊົນປະຕິວັດລາວນັ້ນ, ໄດ້ນຳພາການຕໍ່ສູ້ກູ້ຊາດຕັ້ງແຕ່ນ້ອຍໄປຫາໃຫຍ່, ຕັ້ງແຕ່ຕ່ຳໄປຫາສູງ, ທີ່ສາມາດຍາດໄດ້ຈາກໄຊຊະນະນີ້ ຕໍ່ໃສ່ໄຊຊະນະໃໝ່ທີ່ໃຫຍ່ຫຼວງກວ່າເກົ່າ, ຈົນສາມາດກ້າວຂຶ້ນຍາດເອົາຄວາມເປັນເອກະລາດແຫ່ງຊາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນມາໃຫ້ປະເທດຊາດ ແລະ ປະຊາຊົນເຮົາຢ່າງມະຫັດສະຈັນ, ສ້າງໄດ້ບາດລ້ຽວປະຫວັດສາດຂອງຊາດລາວຂຶ້ນໃນແຜ່ນດິນລາວ ທີ່ເປັນປິຕຸພູມອັນແສນຮັກ ແລະ ຫວງແຫນຂອງປວງຊົນລາວທັງຊາດຈົນເທົ່າທຸກວັນນີ້. ພໍແຕ່ມີການກຳເນີດຂອງພັກປະຊາຊົນລາວຂຶ້ນ ພ້ອມກັບໂຄງການການເມືອງສະບັບທຳອິດ ທີ່ກຳນົດນະໂຍບາຍໃໝ່, ທິດທາງ ແລະ ບາດກ້າວເດີນຂອງການຕໍ່ສູ້ປະຕິວັດລາວແບບໃໝ່, ພັກໄດ້ກາຍເປັນຄັນທຸງ ແລະ ທວນໄຟເຍືອງທາງອັນສະຫວ່າງໄສວ ໃຫ້ແກ່ຂະບວນການປະຕິວັດ ແລະ ການຕໍ່ສູ້ກູ້ຊາດຂອງປະຊາຊົນລາວເຮົາ. ນັບແຕ່ນັ້ນມາ, ພາຍໃຕ້ການນຳພາຂອງພັກປະຊາຊົນລາວ, ຕໍ່ມາກາຍເປັນພັກປະຊາຊົນປະຕິວັດລາວນັ້ນ, ໄດ້ນຳພາການຕໍ່ສູ້ກູ້ຊາດຕັ້ງແຕ່ນ້ອຍໄປຫາໃຫຍ່, ຕັ້ງແຕ່ຕ່ຳໄປຫາສູງ, ທີ່ສາມາດຍາດໄດ້ໄຊຊະນະນີ້ ຕໍ່ໃສ່ໄຊຊະນະໃໝ່ທີ່ໃຫຍ່ຫຼວງກວ່າເກົ່າ, ຈົນສາມາດກ້າວຂຶ້ນຍາດເອົາຄວາມເປັນເອກະລາດແຫ່ງຊາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນມາໃຫ້ປະເທດຊາດ ແລະ ປະຊາຊົນເຮົາຢ່າງມະຫັດສະຈັນ, ສ້າງໄດ້ບາດລ້ຽວປະຫວັດສາດຂອງຊາດຂຶ້ນໃນແຜ່ນດິນລາວ ທີ່ເປັນປິຕຸພູມອັນແສນຮັກ ແລະ ຫວງແຫນຂອງປວງຊົນລາວທັງຊາດ ຈົນເທົ່າທຸກວັນນີ້. ບົນເສັ້ນທາງເດີນຂອງພັກ ນັບເປັນເວລາ 70 ປີມານັ້ນ, ພັກໄດ້ຜ່ານຜ່າສິ່ງທ້າທາຍທົດສອບນານາປະການ ແລະ ສາມາດສະສົມບົດຮຽນປະສົບການ ແລະ ຖອດຖອນອອກມາເປັນແນວຄິດທິດສະດີຈາກພຶດຕິກຳເປັນຂອງຕົນເອງ ທີ່ສອດຄ່ອງກັບສະພາບຄວາມເປັນຈິງຂອງປະເທດເຮົາໄດ້ຫຼາຍປະການ. ເຊິ່ງພັກເຮົາ ໄດ້ມີຂໍ້ສະຫຼຸບເປັນໄລຍະໆມາແລ້ວ ແລະ ໃນໂອກາດທີ່ພັກປະຊາຊົນປະຕິວັດລາວມີອາຍຸ 70 ປີປີນີ້, ພັກເຮົາຮູ້ສົມທົບແໜ້ນການໝູນໃຊ້ລັດທິມາກ-ເລນິນ ກັບແນວຄິດໄກສອນ ພົມວິຫານ ຢ່າງປະດິດຄິດສ້າງເຂົ້າໃນເງື່ອນໄຂຕົວຈິງຂອງປະເທດຊາດ, ທັງຮູ້ສົມທົບທິດສະດີປະຕິວັດກັບຂະບວນການຮັກຊາດຂອງປະຊາຊົນບັນດາເຜົ່າໃນປະເທດ, ໄດ້ນຳພາການກໍ່ສ້າງ, ປັບປຸງ ແລະ ຂະຫຍາຍກຳລັງຈາກກອງຂົນຂວາຍປຸກລຸກ, ກ້າວຂຶ້ນສ້າງເປັນກຳລັງປະກອບອາວຸດທີ່ມີລະບຽບແຜນການ, ຮູ້ສົມທົບກຳລັງແຮງຂອງກອງທັບປະຕິວັດກັບກຳລັງແຮງຂອງທົ່ວປວງຊົນ, ສົມທົບກຳລັງປະກອບອາວຸດກັບການຂົນຂວາຍ ແລະ ປຸກລະດົມປະຊາຊົນບັນດາເຜົ່າ, ບັນດາຊັ້ນຄົນ ແລະ ກຳລັງການເມືອງຕ່າງໆ ໃຫ້ສາມັກຄີເປັນຈິດໜຶ່ງໃຈດຽວ, ຕໍ່ສູ້ພາຍໃຕ້ຄັນທຸງຂອງແນວລາວອິດສະຫຼະ ແລະ ແນວລາວສ້າງຊາດໃນເມື່ອກ່ອນ, ຮູ້ສົມທົບແໜ້ນຮູບການຕໍ່ສູ້ດ້ວຍອາວຸດກັບການຕໍ່ສູ້ທາງການເມືອງ, ກົດໝາຍ ແລະ ການທູດ, ການຕ່າງປະເທດຢ່າງຄ່ອງແຄ້ວ, ສົມທົບການຕໍ່ສູ້ປິດລັບກັບການຕໍ່ສູ້ເປີດເຜີຍຖືກກົດໝາຍ ຢ່າງສອດຄ່ອງກັບການສັ່ງຊາກຳລັງຕົວຈິງ, ທັງຕີ, ທັງເຈລະຈາຢ່າງມີຫຼັກການ ແລະ ມີການຫັນທິດຕໍ່ສູ້ຢ່າງມີໄຫວພິບ, ຮູ້ສົມທົບກຳລັງແຮງພາຍໃນກັບກຳລັງແຮງຈາກພາຍນອກ, ເອົາການປະຕິວັດລາວຕິດພັນຢ່າງສະໜິດແໜ້ນກັບການປະຕິວັດຫວຽດນາມ ແລະ ກຳປູເຈຍ, ກໍຄືຍາດແຍ່ງເອົາການສະໜັບສະໜູນເປັນໃຈ ແລະ ການຮ່ວມມືຊ່ວຍເຫຼືອອັນໃຫຍ່ຫຼວງຈາກອະດີດສະຫະພາບໂຊວຽດ, ສາທາລະນະລັດປະຊາຊົນຈີນ ແລະ ຂອງບັນດາປະເທດສັງຄົມນິຍົມອ້າຍນ້ອງ, ກຳລັງທີ່ຮັກຫອມສັນຕິພາບ ແລະ ຄວາມກ້າວໜ້າຢູ່ໃນທົ່ວໂລກ. ພຶດຕິກຳຕົວຈິງທີ່ພິສູດໃຫ້ເຫັນວ່າ ແນວທາງປ່ຽນແປງໃໝ່ທີ່ພັກເຮົາວາງອອກນັ້ນແມ່ນຖືກຕ້ອງ, ສອດຄ່ອງ ແລະ ໄດ້ຮັບການສະໜັບສະໜູນຈາກປວງຊົນລາວທັງຊາດ. ເຖິງວ່າສະຖານະການຂອງໂລກໄດ້ຜັນແປໄປຢ່າງໄວວາ ແລະ ສັບສົນປານໃດກໍຕາມ, ແຕ່ການປະຕິບັດພາລະກິດປ່ຽນແປງໃໝ່ກໍໄດ້ຮັບໝາກສຳຄັນ ແລະ ເປັນພື້ນຖານໃນຫຼາຍດ້ານຕະຫຼອດມາ. ເວົ້າສະເພາະການຜັນຂະຫຍາຍ ແລະ ການຈັດຕັ້ງປະຕິບັດມະຕິຂອງກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ບົນຈິດໃຈຍົກຄວາມສາມາດນຳພາຂອງພັກ, ເພີ່ມທະວີຄວາມເປັນປຶກແຜ່ນຂອງປະຊາຊົນໃນຊາດ, ຮັບປະກັນສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ຜັນຂະຫຍາຍແນວທາງປ່ຽນແປງໃໝ່ເຂົ້າສູ່ລົງເລິກ ແລະ ສ້າງການຫັນປ່ຽນໃນການພັດທະນາເສດຖະກິດສັງຄົມ ເຂົ້າສູ່ຄຸນນະພາບໃໝ່ຢ່າງແຂງແຮງ, ຍົກລະດັບຄຸນນະພາບຊີວິດຂອງປະຊາຊົນໃຫ້ສູງຂຶ້ນ, ສືບຕໍ່ນຳພາປະເທດຊາດພົ້ນຈາກສະຖານະພາບດ້ອຍພັດທະນາ ແລະ ກ້າວເດີນສູ່ຈຸດໝາຍສັງຄົມນິຍົມ. ໝາກຜົນທີ່ຍ້າຍມາໄດ້ໃນ 70 ປີແຫ່ງການນຳພາຂອງພັກ ແມ່ນໝາກຜົນປະຕິວັດອັນໃຫຍ່ຫຼວງ ທີ່ນຳຄວາມເອກອ້າງທະນົງໃຈ ແລະ ຄວາມພາກພູມໃຈເປັນຢ່າງຍິ່ງມາສູ່ພັກ ແລະ ທົ່ວປວງຊົນລາວ. ແຕ່ຂະນະດຽວກັນ, ປວງຊົນລາວທັງຊາດຮັບຮູ້ແຈ້ງແລ້ວວ່າ ພາລະກິດປະຕິວັດ ແລະ ການນຳພາປະເທດກ້າວເດີນສູ່ຈຸດໝາຍທີ່ກຳນົດເອົາໄວ້ນັ້ນ ກໍມີທັງກາລະໂອກາດ ແຕ່ກໍມີສິ່ງທ້າທາຍນານາປະການ ຢືນຕໍ່ໜ້າສະພາບການໃໝ່. ພັກເຮົາມີພາລະໜ້າທີ່ແບກຫາບພາລະກິດປະຕິວັດ ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານ ທີ່ກອງປະຊຸມໃຫຍ່ຄັ້ງທີ 11 ຂອງພັກວາງອອກ ແລະ ບັນດາທິດທາງ, ແຜນນະໂຍບາຍໃໝ່ ທີ່ຈະຮັບຮອງໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ກໍຄືການຜັນຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກ ເຂົ້າສູ່ລົງເລິກ ແທດເໝາະກັບສະພາວະຄວາມເປັນຈິງຂອງປະເທດຊາດ ແລະ ສະພາບແວດລ້ອມສາກົນໃນເງື່ອນໄຂໃໝ່.